ທຸກຄົນ ຊິເວົ້າໃຫ້ຟັງເດີ້ ທຸກໆຄັ້ງທີ່ພວກເຮົາເດີນທາງຫັ້ນນະ ພວກເຮົາກໍຢາກຈະໃຫ້ການເດີນທາງຂອງພວກເຮົາຖິ້ມສິ່ງດີໆໄວ້ກັບສະຖານທີ່ທີ່ພວກເຮົາໄປຮອດໄປເຖິງເນາະ. ຫຼາຍຄົນຖາມວ່າ ເອົາມາແຕ່ໃສ? ພວກເຈົ້າຄືມີເງິນມີຄຳມາຫຼາຍແທ້ ເອົາມາແຕ່ໃສ? ຄືວ່າມີແຕ່ແກະເຄື່ອງແກະຂອງ. ຂໍຊີ້ແຈງຖະແຫຼງຂ່າວໃນຄລິບນີ້ເລີຍ. ມື້ນີ້ພວກເຮົາເດີນທາງມາຮອດໝູ່ບ້ານອ່າວລະ ເຊິ່ງເປັນໝູ່ບ້ານເຜົ່າມົ້ງທີ່ສວຍງາມສະດຸດຕາອີກໝູ່ບ້ານໜຶ່ງໃນແຂວງໄຊສົມບູນເລີຍທຸກຄົນ. ມາເຖິງທີ່ນີ້ຫັ້ນນະ ກໍຈະສັງເກດເຫັນເດັກໆຫຼາຍໆອີ່ຫຼີເລີຍທຸກຄົນ. ອັນນີ້ກໍຄືຈຸດໄຮໄລສຳຄັນຂອງບ້ານອ່າວກາງເນາະ ກໍຄືບັນຍາກາດທິວທັດທຳມະຊາດຢູ່ລະຫວ່າງຂົວຂ້າມແມ່ນ້ຳແຫ່ງນີ້ແຫຼະທຸກຄົນ. ຢູ່ທີ່ນີ້ເປັນຈຸດວິວພອຍສຳຄັນຂອງບ້ານອ່າວກາງເລີຍເນາະທຸກຄົນເນາະ. ເຫັນບໍ່? ມາທ່ຽວໄຊສົມບູນຢ່າລືມເດີ້ ມາທ່ຽວທີ່ບ້ານອ່າວກາງກັນ. ເດັກນ້ອຍຢູ່ບ້ານນີ້ນະຫຼາຍອີ່ຫຼີເລີຍເນາະ. ສະນັ້ນແລ້ວພວກເຮົາກໍຈະໄດ້ແຈກຂະໜົມໃຫ້ເດັກໆກັນ. Okay, it's not hard, is it? Good boy, Jackie, Jackie. ໂອ້ ເດັກນ້ອຍຫຼາຍອີ່ຫຼີເນາະ. Hey. ເດັກ No pushing in. To the back. ວ່າເດັກນ້ອຍທີ່ນີ້ນະ ຮູ້ສຶກວ່າເຂົາເຈົ້າຕື່ນເຕັ້ນດີໃຈແຮງເນາະ ທີ່ວ່າໄດ້ກິນຂະໜົມທີ່ພວກເຮົາມາຕ້ອນມາຝາກຫັ້ນນະ. ທຸກຄົນມາທີ່ບ້ານນີ້ນະ ເດັກນ້ອຍຫຼາຍໆ ເອົາຂະໜົມມານີ້ບໍ່ພໍ ຕ້ອງມາຊື້ຕື່ມ. ອີກມຸມໜຶ່ງຫັ້ນນະ ກໍຮູ້ສຶກສະເທືອນໃຈເນາະທຸກຄົນເນາະ ທີ່ເຫັນເດັກໆ ເໝືອນກັບວ່າພວກເຂົານະ ກຳລັງຫິວໂຫຍເນາະ ເຂົາເຈົ້າຍາດແຍ່ງເອົາຂະໜົມອຶກກະທຶກນຶກນອງເລີຍ. ມາຊື້ຂະໜົມເພີ່ມໃຫ້ເດັກນ້ອຍ ແຕ່ວ່າເດັກນ້ອຍຢູ່ບ້ານນີ້ຂີ້ດື້ເດີ້ ຂີ້ດື້ຫຼາຍ ລາວກໍຍາດຂະໜົມ ຢ້ານແຕ່ບໍ່ໄດ້ເດ້. ຜູ້ໃດ ສະເພາະຜູ້ຊາຍດື້ສຸດ. ເອີ ຜູ້ຊາຍດື້ສຸດເລີຍ. ຖ້າວ່າຜູ້ໃດຊິເອົາຂະໜົມມາໃຫ້ເດັກນ້ອຍນີ້ນະ ຕ້ອງແບບວ່າຫາໂຕະຢືນຢູ່ສູງໆ ແລ້ວກໍຢາຍ ຄັນຊັ້ນນີ້ເຂົາເຈົ້າຍາດ. ສິ່ງທີ່ປະທັບໃຈຕັ້ງແຕ່ເຂົ້າມາເຖິງທີ່ນີ້ກໍຄືບັນຍາກາດໝູ່ບ້ານທີ່ສວຍງາມສະດຸດຕາ, ໂດຍສະເພາະທີ່ນີ້ນະມີຂົວຂ້າມແມ່ນ້ຳດ້ວຍເນາະ. ຂົວນີ້ເປັນການເຊື່ອມຕໍ່ການເດີນທາງຂອງຜູ້ຄົນຊາວບ້ານແຖວນີ້ແຫຼະ ຈາກຝັ່ງໜຶ່ງໄປອີກຝັ່ງໜຶ່ງຊີ້ນະ. ມັນກະເຮັດໃຫ້ແບບກົມກືນກັບທຳມະຊາດ ສວຍງາມອີ່ຫຼີເລີຍທຸກຄົນ. ສຳລັບພວກເຮົານະ ນີ້ແຫຼະຄືສະເໜ່ຂອງການເດີນທາງແທ້ໆແຫຼະທຸກຄົນເນາະ, ໄດ້ໄປສຳຜັດກັບທຳມະຊາດ, ສຳຜັດກັບຊາວບ້ານທ້ອງຖິ່ນ. ໄປຫາກະແນມເຫັນໂຕມ້າ ຢູ່ທີ່ບ້ານອ່າວກາງນີ້ນະ ມີມ້າ ເຂົາເຈົ້າລ້ຽງມ້າທຸກຄົນ. ປົກກະຕິເຮົາຈະເຫັນງົວເຫັນຄວາຍແມ່ນບໍ່? ແຕ່ມາທີ່ນີ້ເຮົາຈະເຫັນມ້າທຸກຄົນ. ເບິ່ງນີ້ນະ ດຽວຊິພາໄປເບິ່ງມ້າ. ໜຶ່ງ ສອງ ສາມ ສີ່ ຫ້າ ຫ້າຫົກໂຕຢູ່ນີ້ເນາະ ທີ່ເຫັນອ້ອມແອ້ມບໍລິເວນນີ້. ຕອນນີ້ສອງອ້າຍນ້ອງລົງນ້ຳແລ້ວ ລົງນ້ຳແລ້ວ ບໍ່ໃຫ້ຫຼິ້ນເລິກ ຢ້ານ ນ້ຳໄຫຼແຮງຢູ່ໃດ໋. ງົມເບິ່ງ ງົມປາ ເຫັນບໍ່? ເຫັນປາບໍ່? ເຫັນປາໂຕນ້ອຍໆຫັ້ນນະ ປາຊິວຫັ້ນນະ. ເປັນກ້ອນຫີນຄ່ອຍ ໆ ເຮົາຕ້ອງຄ່ອຍໆ ເພາະວ່າເຮົາກວນມັນຢູ່ແຖວນີ້ ມັນໜີໝົດແລ້ວ. ມັນຫຼາຍເລີຍໝ່ອງນີ້. ຮະ? ໂຄດຫຼາຍເລີຍ ໂຕນ້ອຍໆນະ. ປາບໍ່ ຫຼືແມ່ນຫຍັງ? ປາຫຼືຄຳ? ກ້ອນຫີນ ກ້ອນຫີນສີຄຳຫວາ? ກ້ອນຫີນສີ ທີ່ໃສແບບເຂັ້ມໆໜ້ອຍໜຶ່ງນະ. ຢ່າໄປບ່ອນເລິກລູກ ຢ່າໄປບ່ອນເລິກ. ຫຼິ້ນຢູ່ນີ້ແຫຼະ ຫຼິ້ນຢູ່ແຖວຕື້ນໆນີ້ເດີ້ ເພາະວ່າມື້ນີ້ ອັນຍາມຝົນນີ້ນະ ມັນຄ່ອນຂ້າງໄຫຼແຮງເດ້. ທຸກຄົນ ບ້ານອ່າວກາງນີ້ນະ ງາມອີ່ຫຼີ. ບໍ່ແມ່ນແຕ່ບ້ານອ່າວກາງເດີ້ ບ້ານອ່າວເໜືອ ອ່າວກາງ ອ່າວໃຕ້ ລ້ວນແຕ່ຍັງຄົງຄວາມງາມຕາມທຳມະຊາດຫັ້ນນະ. ໂອ້ຍ ງາມອີ່ຫຼີ ເຫັນບໍ່ ເທິງພູ ເຂົາເຈົ້າກໍຢູ່ຕາມຈັ່ງຊີ້ແຫຼະ ຮ່ອມພູຮ່ອມຜາຈັ່ງຊີ້. ງາມອີ່ຫຼີເລີຍທຸກຄົນ. ເປັນຫຍັງຄົນຈຶ່ງມັກມາທີ່ນີ້? ຍ້ອນວ່າມັນຮັກສາຄວາມງາມຕາມທຳມະຊາດໄດ້ຫັ້ນນະເນາະ, ວິຖີຊີວິດຊາວບ້ານຫັ້ນນະ. ດຽວພວກເຮົາຊິໄປຕໍ່ທີ່ບ້ານອ່າວໃຕ້ເນາະ. ພໍດີມານາຍບ້ານເພິ່ນ ມາແຈ້ງເພິ່ນເນາະ, ເຮົາຊິເອົາເຄື່ອງຂອງມາບໍລິຈາກປະຊາຊົນ ເພາະວ່າຜູ້ໃດທຸກຜູ້ໃດຍາກ ເຮົາບໍ່ຮູ້ຈັກເດ້, ຄັນບໍ່ໄປຫານາຍບ້ານນີ້ ເຮົາບໍ່ຈັກຫັ້ນນະ. ການທີ່ພວກເຮົາຈະມາແຈກເຄື່ອງແຈກຂອງໃຫ້ໝູ່ບ້ານຕ່າງໆ ຢູ່ໃນເຂດຫ່າງໄກສອກຫຼີກ ຫຼືວ່າຢູ່ໃນປະເທດລາວເຮົານີ້ນະ, ສິ່ງທີ່ສຳຄັນທີ່ສຸດ ຢ່າສູ່ລືມເດີ້ ນັ້ນກໍຄືຕິດຕໍ່ທາງຫ້ອງການບ້ານເພິ່ນ ນາຍບ້ານເພິ່ນເນາະ, ເຮົາຈຶ່ງຈະໄດ້ຮູ້ວ່າຄອບຄົວໃດທີ່ຍັງຂາດເຂີນ ຍັງທຸກຍາກ ຍັງຕ້ອງການຄວາມຊ່ວຍເຫຼືອຫຍັງຕ່າງໆ ຢູ່ດ້ານໃດດ້ານໃດ, ຢ່າລືມນາຍບ້ານເນາະ, ນາຍບ້ານເປັນກຸນແຈສຳຄັນທີ່ສຸດໃນການໄປບໍລິຈາກເຄື່ອງ. ສຳລັບເຄື່ອງນຸ່ງຂອງຖືເດີ້ ຂໍຂອບໃຈນ້ອງອ້າຍອອດຫຼາຍໆເດີ້ ທີ່ເພິ່ນຢູ່ອາເມລິກາພຸ້ນແຫຼະເນາະ, ເພິ່ນຝາກມາບໍລິຈາກເນາະ, ຖືວ່າມາທີ່ນີ້ໝູ່ບ້ານນີ້ເພິ່ນກໍດີໃຈຫຼາຍເນາະ, ແລ້ວກໍຂອບອົກຂອບໃຈຫຼາຍໆເດີ້ ທີ່ມີນ້ຳໃຈແບ່ງປັນເນາະ. ນີ້ແບ່ງປັນກັນ ເຮົາກໍບໍ່ຮູ້ຊິເຮັດ ກໍໃຫ້ເພິ່ນເລືອກເອົາຊະ. ນີ້ແຫຼະ ເຄື່ອງຂອງນະ ຜູ້ໃດແບບຍັງດີຍັງໃໝ່ ອັນນະ ບໍ່ໄດ້ໃຊ້ແລ້ວຫັ້ນນະ ກໍເອົາມາແບ່ງປັນເນາະທຸກຄົນເນາະ, ແບ່ງປັນໃຫ້ຊາວບ້ານຢູ່ທາງເຂດນອກເຂດນາ ເພິ່ນຕ້ອງການຫຼາຍເນາະ. FC ຜູ້ທີ່ວ່າເຂົ້າມາຊົມຄລິບວິດີໂອຂອງພວກເຮົາຫັ້ນນະ ເພິ່ນຝາກມາໃຫ້ຈາກຕ່າງປະເທດກໍມີ ຢູ່ພາຍໃນກໍມີເນາະ, ເຊັ່ນວ່າ ໂດຍສະເພາະກໍແມ່ນຈາກແມ່ອໍລະດີ ແລະ ພໍ່ສະກິບ ອັນນີ້ຫັ້ນຂາດບໍ່ໄດ້ເລີຍ ທຸກທຣິບ ທຸກທຣິບເລີຍ ເພິ່ນກໍຈະບໍລິຈາກ ເພິ່ນກໍຈະເອົາຢາປົວພະຍາດ ເຄື່ອງກິລາຫຍັງຊີ້ນະ ໃຫ້ໄປຕ້ອນໄປຝາກຜູ້ເຖົ້າ ແລະ ເດັກນ້ອຍຕາມເສັ້ນທາງທີ່ພວກເຮົາໄປ. ອັນນີ້ແມ່ນຢາ ຢາສາມັນປະຈຳບ້ານນີ້ ມີແຕ່ຢາສາມັນປະຈຳບ້ານ ບໍ່ມີຫຍັງເປັນອັນຕະລາຍ ບໍ່ແມ່ນຢາອັນຕະລາຍ ແຕ່ວ່າເຈັບຄໍກໍກິນແອນຕາຊິດນີ້ເນາະ ແກ້ໄຂສຸກເສີນຫັ້ນນະ. ໂດຍ ເອົາໃຫ້ລາວແມ່. ຝາກມາແຕ່ປະເທດອົດສະຕາລີກໍຫຼາຍເນາະ ເປັນພວກໝວກກັນໜາວ ເຄື່ອງກັນໜາວ ໝວກແລ່ນຊີ້ນະ ຝາກມາແຕ່ປະເທດອົດສະຕາລີພຸ້ນເນາະ. ສິ່ງຂອງທີ່ພວກເຮົານຳໄປແຈກນີ້ບໍ່ແມ່ນຂອງພວກເຮົາທັງໝົດເດີ້ ເປັນພຽງສ່ວນໜຶ່ງເດີ້ ແຕ່ພວກເຮົາຫັ້ນເປັນເຫື່ອເປັນແຮງເນາະ ເປັນຜູ້ໄປ ເປັນຜູ້ໄປຍື່ນຮອດມືຂອງຊາວບ້ານ ແມ່ນພວກເຮົາໄປເນາະ. ໄດ້ໝົດທຸກຄົນແລ້ວບໍ່? ເດີ້ ວັນນີ້ເຄື່ອງເດັກນ້ອຍເດີ້. ໃຜຊິເອົາກະໂປງ ກະໂປງ ກະໂປງ ໃຜຊິເອົາກະໂປງ? ລູກເບິ່ງ ຜູ້ໃດບໍ່ທັນໄດ້. ເດ້ລູກ ຕົວນີ້ໃຫຍ່ເດ້. ຮະ? ປະລູກວ່າ ສະນັ້ນແລ້ວ ມັນຄືນ້ຳຈິດນ້ຳໃຈຂອງທຸກໆຄົນ ຂອງຫຼາຍຄົນເນາະ ລວມທັງຜູ້ທີ່ເບິ່ງຄລິບຂອງພວກເຮົາ ກົດໄລ ກົດແຊ ຄອມເມັນ Subscribe ໃຫ້ພວກເຮົາ ໃຫ້ຊ່ອງຂອງພວກເຮົາເຕີບໂຕ ແລ້ວພວກເຮົາກໍຈະມີລາຍໄດ້ຈາກສ່ວນນັ້ນ. ແລ້ວກໍນຳມາເປັນຄ່ານ້ຳມົກນ້ຳມັນ ນຳມາຊື້ສິ່ງຊື້ຂອງ ຊື້ຫັ້ນຊື້ນີ້ໄປແຈກໄປຢາຍໃຫ້ຊາວບ້ານ. ສະນັ້ນແລ້ວ ທຸກຄົນທີ່ເບິ່ງຄລິບວິດີໂອ ທຸກຄົນທີ່ກົດໄລກົດແຊ ມີສ່ວນຮ່ວມກັນທັງນັ້ນເລີຍເນາະ. ຕ້ອງຂໍຂອບໃຈ FC ທຸກຄົນເນາະ ທີ່ໄດ້ຝາກສິ່ງຂອງຕ່າງໆມາແບ່ງປັນ. ສິ່ງຂອງທີ່ພວກທ່ານຝາກມາຫັ້ນ ກໍຄືຮອດມື ຮອດໄມ້ຮອດມືປະຊາຊົນ ຮອດໄມ້ຮອດມືຊາວບ້ານຈິງແທ້ແນ່ນອນເນາະທຸກຄົນເນາະ. ອີ່ແມ່ເພິ່ນວ່າຂອບໃຈຫຼາຍໆເດີ ທີ່ເອົາເຄື່ອງຂອງມາບໍລິຈາກໃຫ້ຊາວບ້ານເນາະ ແລະເທື່ອໜ້າມາກະໃຫ້ເອົາເຄື່ອງເອົາຂອງມາຫຼາຍໆຕື່ມ ເພິ່ນວ່າ. ຢູ່ນີ້ນະຍັງມີຄວາມຕ້ອງການຫຼາຍຢູ່ເນາະແມ່ເນາະ ຍັງຕ້ອງການຫຼາຍຢູ່ນີ້ນະ. ໃຫ້ສົງສານນ້ອງ ເທື່ອໜ້າລູກມາເນາະ ຂົນລູກໂອ້ນ້ອຍນັງມາ ເອົາລູກສາວແມ່ນະ. ໂດຍ ໂດຍ ໂດຍ. ລູກສາວຫຼືລູກຊາຍ? ລູກສາວ. ລູກສາວ. ລູກສາວບໍ່ມີຜົວ. ບໍ່ມີຜົວ. ແຕ່ວ່າບໍ່ມີຜົວ ແຕ່ວ່າມີລູກສອງຄົນແນ່. ອໍ ຍັງຕ້ອງການຫຼາຍຢູ່ນີ້ນະ ປະຊາຊົນຢູ່ນີ້ນະ. ຂອບອົກຂອບໃຈຄືກັນ. ອ້າວ ຢູ່ດີມີແຮງ.